ໜ້າໂຕນີ້ນ້ອງແມ ຈັກສິວຈັກຫຍັງຂຶ້ນອຶກກະທຶກນຶກນອງ. ໄປເຮັດຫຍັງມາ? ກໍບໍ່ໄດ້ໄປໃສ. ບໍ່ໄດ້ໄປໃສ? ຂະໜາດບໍ່ໄດ້ໄປໃສເດ້ນີ້ ຊົ່ວໄປຈັກຊິສ່ຳເດີ. ລູກຄ້າມາແຕ່ລະຄົນນີ້ເນາະ ໜ້າແຕ່ລະຄົນນີ້ປານບັນທຶກສົງຄາມໂລກ ຈັກເປັນຂຸມຈັກຫຍັງ. ສຸໜ້າຫັ້ນນະ ໂຕຕ້ອງມາຫາເຈ້ຫັ້ນນະ ອາທິດລະສອງເທື່ອ ເຈ້ຊິມາໝັກໜ້າໃຫ້. ອັນນີ້ລະຈະແມ່ນຫຍັງ? ໂອ້ ເນາະ ເຫັນແລ້ວກໍເມື່ອຍເຈີນຳ. ເບິ່ງໜ້າເຈ້ດູນີ້ນະ ເຕັງໆ ເຫັນບໍ່? ສວຍໃສໄຮ້ສະຕິ ງາມແຮງ ງາມ. ນີ້ ນີ້ ນີ້. ໂອ້ຍ ເບື່ອຈິງ. ຊິໃສ່ຊຸດຫຍັງໄປງານວັນເກີດ? ໂອ້ຍ ເຈ້ເອີຍ ໃສ່ຫຍັງໃສ່ ໃສ່ໄປທໍ້ ເຮົາຍັງໃສ່ຊຸດເກົ່າ ປານງານຕົວເອງຢູ່ໃດ໋. ໂອ້ຍ ຕົບປາກຕົວເອງຕາມອາຍຸດຽວນີ້ ບໍ່ຮູ້ຫຍັງລະຫຸບປາກ. ນີ້ຫຍັງ? ເອົາເປັນວ່າມື້ນີ້ນະ ປິດຮ້ານ. ເອົ້າ ປິດເຮັດຫຍັງ? ນີ້ກໍເຈົ້າແຊັດບອກວ່າຊິມາຍ້ອມຜົມນີ້ນະ. ຈັກຄົນ? ສອງຄົນ. ຕາຍສອງຄົນໜຶ່ງ. ເອົາເປັນວ່າມື້ນີ້ນະ ເຈ້ຊິໄປຕະຫຼາດ ໄປຊື້ຊຸດເລີດໆ ໄປໃສ່ວັນງານວັນເກີດ. ຄືເອົາເປັນວ່າເຮົານີ້ຊິເລີກກັບສອງແມ່ລູກນັ້ນ. ເພື່ອ ເພື່ອຫຍັງເອື້ອຍ? ເອົາລ່າ ວັນເກີດນິວເຄຍກໍ ວັນເກີດນິວເຄຍໃດ໋ ຊິມາເລີດກ່ອນລາວໃຫ້ຫຍັງ? ເອົ້າ ກໍຍ້ອນວັນເກີດນິວເຄຍແຫຼະ ເຮົາຈັ່ງເລີດ. ເພາະວ່າງານນີ້ນະ ຈັກນັກຂ່າວ ຈັກແມວມອງນະ ມາຈົນເຕັມ. ເຂົາເຫັນເຮົາ ເຮົາສະດຸດຕາ ເອົາເຮົາໄປເປັນດາລາ. ໂອ້ ມາຍກອດ ເປັນດາລາ. ອຸ້ຍ ໄປຕະຫຼາດຊັ້ນນະ ມາລ້າງເອງ. ຂຶ້ນເບິ່ງຊຸດຮ້ານເອື້ອຍພອນກ່ອນວ່າເຂົາເຈົ້າເອົາແລ້ວຫວາ. ອຸ້ຍ ໂຕສອງສາຍນະ ໂຕອັນນີ້ສອງສາຍ ໂຕນີ້ນະ ໂຕນີ້ດີບໍ່? ນີ້ກໍເລີດ. ເຮົາຈະໄປຊື້ວິກໃໝ່ ເຮົາຈະໄປຊື້ວິກໃໝ່ ວິກນີ້ເປັນຄັນໆ ຈັ່ງໃດບຸ ແລ້ວມັນເກົ່າລະເນາະ. ແນວມຸງສະເນາະ. ອ້າວ ມັນບໍ່ໄດ້ມີເວລາ ເຮັດແຕ່ຮ້ານ ເຮັດແຕ່ຜົມໄປ. ອຸ້ຍ ຫິວເຂົ້າ ທ້ອງຮ້ອງລະນີ້. ໄປຊອກຊື້ຫຍັງກິນຢູ່ຕະຫຼາດ. ເອີ ໄປ. ເອົາ ບໍ່ລ້າງໃຫ້ມັນຫວາ? ລະຄ່ອຍເວົ້າກັນ ໄປກ່ອນ. ໂອ້ຍ ໂອ້ ພໍດີເຈ້ມາຕະຫຼາດນະ ພໍດີແລ້ວນະ. ເອີ ໄປ ໄປກ່ອນ ຖ້າຢູ່ຫັ້ນແຫຼະ ນອນຖ້າ ຖ້າຢູ່ຫັ້ນເດີ. ໄປ ຫິວເຂົ້າ ທ້ອງຮ້ອງແຮງເອົາແທ້ວ່ານະ ສະອອນເນາະ. ມື້ເຊົ້າບໍ່ໄດ້ກິນ ສະບອກໃຫ້ໄປເຈົ້າເບິ່ງແຕ່ຜູ້ບ່າວນະ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ໂອ້ ເສື້ອແດງແຮງດີ ສີບໍ່ຕົກແທ້ໆເວີຍ. ຂາຈົນລອຍມື້ຄືນນີ້. ໂອ້ ໂທ້ໆໆໆ ຈັດໜັກຈັດເຕັມ. ສົມພໍເພິ່ນອາລົມດີເນາະ ຊິລ້ຽງເຮົາ ເຮັດອາຫານທະເລຊຸດໃຫຍ່ ຄືຊິແມ່ນໄປສັ່ງຈອງພັດຕາຄານໄວ້ລະ. ສວຍນີ້ຢ່າງຂີ້ຮ້າຍນີ້ ອົດເຂົ້າກ່ອນເວີຍ ຕອນແລງຈັ່ງຊິໄດ້ກິນແບບເຕັມທີ່ໄດ້. ຈັ່ງໃດແມ່ມັນ ຄືເຮັດຍິ້ມແຍ້ມແຈ່ມໃສແທ້ ມາແຕ່ວັດແຕ່ຫຍັງນີ້? ໄປວັດກັບລູກມາ ບໍ່ໄດ້ກ່ຽວອັນອື່ນດອກ. ລູກເປັນຈັ່ງໃດ ວັນເກີດປີນີ້? ມື້ເຊົ້ານີ້ໄດ້ໄປໃສ່ບາດ ຮູ້ສຶກສະບາຍໃຈຫຼາຍແມ່. ເຄຍດີໃຈເດີທີ່ວ່າໄດ້ເກີດເປັນລູກພໍ່ກັບແມ່. ແມ່ກໍດີໃຈຄືກັນ ທີ່ໄດ້ມີລູກເປັນແກ້ວຕາດວງໃຈນີ້ນະ. ແພງເດ້ເນາະ ໃຫຍ່ເປັນສາວແລ້ວເດ້ປີນີ້ນະ. ທັງງາມທັງເກັ່ງ ລູກສາວແມ່ນະ. ງາມໄດ້ແມ່ຫັ້ນແຫຼະ. ໂອ້ຍ ເລື່ອງນັ້ນມັນຖືກຕ້ອງຢູ່ລະ. ກະຫຸ່ນກະໄດ້ພໍ່ມາແດ່ສ່ວນໜຶ່ງຫັ້ນນະ. ໄດ້ບ່ອນໃດເນາະຫຸ່ນຫັ້ນເນາະ? ເອົ້າ ກະໄດ້ບ່ອນວ່າພໍ່ມັນເປັນນາຍແບບເກົ່າຫັ້ນແຫຼະ ຄືນ້ອງຮູ້ຫັ້ນແຫຼະ ຄຳແກ້ວ. ຢ່າລືມຈັກເທື່ອນາຍແບບເພິ່ນ. ເອົ້າ ອະດີດທີ່ຫວານຊື່ນເນາະ. ນ້ອງຍັງບໍ່ຈື່ບໍ່ ໄປເຝົ້າໜ້າຮ້ານຕອນອ້າຍໄປປະກວດຫັ້ນນະ? ຕອນນັ້ນແມ່ກໍບໍ່ທຳມະດາເດ້ລູກ ຄວາມງາມ ຜູ້ບ່າວຫຼາຍໆ. ກະພໍ່ຕົກຮອບທຳອິດກະຍ້ອນແມ່ເຈົ້ານີ້ແຫຼະ ໄປຢູ່ໜ້າຮ້ານຫັ້ນ ກະໄດ້ເບິ່ງແຕ່ແມ່ເຈົ້າຕະຫຼອດ ຈັ່ງໃດຊັ້ນ. ແຕ່ວ່າມື້ແລງນີ້ນະ ເປັນມື້ທີ່ພິເສດ ແມ່ຈັດໜັກເລີຍ ອາຫານທະເລເນາະ ສັ່ງຮຽບຮ້ອຍແລ້ວ. ແທ້ຫວາ? ແມ່ນ. ເອົາ ດາດາຊິໄປໃສ? ເອີ ດາດາຊິໄປຊື້ເຄື່ອງໃຫ້ອາຄຳແກ້ວຢູ່ຕະຫຼາດ. ອໍ ໄປຕະຫຼາດຫວາ? ດຽວແປັບໜຶ່ງ. ຊັ້ນຝາກແຫວນນີ້ໄປນຳແດ່. ແຫວນ? ແຫວນຫຍັງ? ແຫວນມື້ຄືນນີ້ແມ່ນບໍ່? ແລ້ວໃສ່ດາດາເຮັດຫຍັງ? ໂອເຄ ດຽວດາດາຊິຈັດການໃຫ້ ບໍ່ພາດແນ່ນອນ. ແຕ່ວ່າຕອນນີ້ດາດາຂໍລອງໃຫ້ມັນເປັນບຸນນິ້ວກ່ອນເດີ. ແຫວນງາມໆ. ງາມບໍ່? ເຫຼືອມປິ້ງໆປ້າງໆ. ອາ ແຄນເບິ່ງນີ້ແມະ ງາມບໍ່ແຫວນດາດາ? ໂອ້ ງາມໆໆ. ອາ ຄຳແກ້ວເຫັນບໍ່ນີ້ນາ? ນີ້ແຫວນເຫຼືອມປິ້ງໆປ້າງໆ ນິວເຄຍເອົາໃຫ້. ເອົ້າ ສວຍ ເໝາະກັບດາດາ. ໄປກ່ອນເດີ ໄປຕະຫຼາດ. ອຸ້ຍ ດາດາ ຢ່າເຮັດເຫ່ຍເດີ. ໂອເຄ. ເຄລຍລູກ ຕອນສວຍນີ້ນະ ໂດຍ ພາກັນກິນເຂົ້າກ່ອນໂລດເດີ. ພໍ່ນີ້ຊິຈົ່ງທ້ອງໄວ້ກິນຕອນແລງພຸ້ນແຫຼະ ເພາະວ່າມື້ນີ້ນີ້ແມ່ເຈົ້າມືເຕີບ ເພາະວ່າພໍ່ຊິກິນ ເພິ່ນຊິລ້ຽງອາຫານທະເລຊຸດໃຫຍ່ວ່າຊັ້ນ ໄປສັ່ງພັດຕາຄານດັງພຸ້ນເດ້. ເອົ້າ ແສນດີ ນີ້ແສນດີມາຫາໃຜ? ຫຼືວ່າມາຫາດາດາຫວາ? ບໍ່ທຳມະດາເດ້ເຮົານີ້. ບໍ່ ແສນດີວ່າຊິມາຊ່ອຍວຽກງານວັນເກີດນິວເຄຍຊັ້ນເນາະ. ເວົ້າຫຍອກ ຊິມາຊ່ອຍວຽກ. ດາດາຊ່ອຍຄົນດຽວກໍໄດ້ ວຽກບ້ານການເຮືອນ ດາດາເປັນແມ່ສີເຮືອນສະບາຍຢູ່ແລ້ວ. ແລ້ວກະອີກຢ່າງມື້ແລງເຂົາເຈົ້າຊິພາກັນໄປກິນເຂົ້ານອກບ້ານ ແລ້ວກະອາແຄນລາວກໍຊວນລະຕົວະ ຊວນເຕື່ອຍກັບແສນດີຫັ້ນມາ. ທີ່ສຳຄັນຫັ້ນ ແສນດີຫ້າມມາຄົນດຽວໃດ໋ ເອົາເຕື່ອຍມານຳ ເອົາເຕື່ອຍມານຳ ເຂົ້າໃຈບໍ່? ເຂີນເດ້. ດຽວ ດາດາ ແຫວນນີ້ເອົາມາແຕ່ໃສນີ້? ໂອ້ ແຫວນນີ້ຫວາ ນິວເຄຍເອົາໃຫ້. ກໍເປັນແຫວນທີ່ຢູ່ໃນຖ້ວຍກະແລັມກັບເຕື່ອຍນີ້ ບໍ່ຈື່ຫວາ? ໂອ້ຍ ໂອ້ຍ ຊ້າຫຼາຍແລ້ວ ອາຄຳແກ້ວຕ້ອງຮ້າຍດ່າເລີຍ ໄປຕະຫຼາດນະ. ຊັ້ນດ່າໄປຊື້ເຄື່ອງກ່ອນເດີ ບໍ່ທັນລະ. ອ້າວ ແສນດີ ເປັນຫຍັງຄືມານັ່ງຢູ່ນີ້? ໄປໃສມາມື້ເຊົ້ານີ້? ແລ້ວເປັນຫຍັງຄືເຮັດໜ້າຄືປວດຂີ້ແທ້ລະ? ເອີຍ ໂຕຮູ້ບໍ່? ແຫວນທີ່ໃຫ້ນິວເຄຍຫັ້ນນະ ນິວເຄຍໄປໃຫ້ດາດາເສີຍເດ້. ຮະ? ດາດາອີກລະ? ໂອ້ຍ ຈະແມ່ນເຈັບເສັ້ນເລີຍເນາະ ກັບຄົນຜູ້ນີ້. ຕຸ້ຍ ຕີຢາກໍຍັງບໍ່ແລ້ວ. ເບິ່ງທຸກຄົນນະ ແຂ່ງກັນບັກຫຼາຍໆແລ້ວ ກໍຍັງມາກໍ່ເລື່ອງກໍ່ລາວສ້າງບັນຫາອີກ. ເຮີ້ຍ ເຮັດຈັ່ງໃດດີວະ? ໂອ້ຍ ເອົາແຄນໂທມາຊວນແດ່ຫັ້ນ ໃຫ້ໄປວັນເກີດຂອງນິວເຄຍນະ. ແຕ່ວ່າ ຄືຊິຍັງໄປບໍ່ໄດ້ລະ ຕອນນີ້ຄັນຫົວແຮງ. ອຸ້ຍ ແຊມພູເຄລຍໂຕນີ້ນະ ຊື້ມາແຕ່ຕອນໃດວະ? ເຮີ ຊິໄດ້ໃຊ້ລະ. ເຮີ້ຍ ບໍ່ຕ້ອງຄິດຫຼາຍນາ. ດຽວຊິຂໍໄປສະຫົວກ່ອນ. ສະຫົວແລ້ວຮັບປະກັນເລີຍ ເອື້ອຍຊິມີແຜນດີໆມາໃຫ້ແສນດີຄົນນີ້ຢ່າງແນ່ນອນ. ສົມຫວັງແນ່ນອນ. ເພາະວ່າຕອນທີ່ໃຫ້ນັ້ນກໍຄືໃຫ້ເປັນກະແຣມເນາະ ອັນຫວານໆ ອັນຫວານໆ. ເຮົາກໍຕ້ອງຈົບແບບສວຍງາມ ຈົບແບບຫວານໆ ແຮັບປີ້ເອັນດິງຊີ້ນາ ເດີ. ດຽວຂໍຕົວໜ້ອຍໜຶ່ງ. ແທ້ຫວາ? ເອີ ສັນຍາ. ບໍ່ຕ້ອງອຸກໃຈຕອນນີ້. ແສນດີນະ ຫຼໍ່ ແລ້ວກະມາດແມນປານນີ້ ເປັນຫຍັງນິວເຄລຍຊິບໍ່ສົນໃຈ? ແຕ່ວ່າຂໍພຽງຟັງຄວາມຂອງເອື້ອຍນີ້ລະ ດຽວຊິສົມຫວັງເຕັມທີ່. ເດີໆ ໄປກ່ອນເດີ ພັກນອນຢູ່ນີ້. ສະໜັບສະໜູນໂດຍເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ເອົານີ້ແຫຼະ. ເອົາຕົວນີ້ບໍ່? ໂດຍ. ອໍ 12,000 ກີບ. 12,000 ຫວາ? ເຈົ້າ. ໂອ້ ຂໍໂທດຫຼາຍໆເດີ ມື້ນີ້ຫຍຸ້ງໜ້ອຍໜຶ່ງ. ໂດຍ ບໍ່ເປັນ ຫຍັງ. ກຽມວ່າງານວັນເກີດໃຫ້ລູກສາວ. ເຈົ້າ ດຽວຊິຫໍ່ໃສ່ຖົງໃຫ້. ໃຈຫຼາຍໆເດີ. ໂດຍ. ໄປໃສລະເນາະ ເຖົ້ານັ້ນເນາະ ບໍ່ມາຊ່ອຍວຽກ. ເຖົ້າ ເຖົ້າ ເຖົ້າເຄນ. ຮະ? ເຮັດຫຍັງກໍດຽວນີ້ນະ ອອກມາຊ່ອຍວຽກໄດ້ແມ. ໂອ້ຍ ພໍ່ຍັງເພຍຢູ່ ຈັກໜ່ອຍ ຈັກໜ່ອຍແມ່ມັນເອີຍ. ໂອ້ຍ. ເອົ້າ ຈັ່ງໃດລູກ? ຍ່າງໄປຮ້ານເຈ້ເໝີຍມາແມ່ ວ່າຊິໄປສະຫົວ ແຕ່ກໍປິດຮ້ານຊ້ຳ. ແປກປະຫຼາດ ຮ້ານເຈ້ເໝີຍປິດຮ້ານ. ປົກກະຕິຄົນອັນນີ້ມັກໄດ້ຊິຕາຍ. ແລ້ວໃຜຊິສະຫົວໃຫ້ເຄຍວະ? ບໍ່ເປັນຫຍັງ ດຽວແມ່ສະໃຫ້ຫົວນະ. ລູກຈື່ໄດ້ບໍ່ ຕອນຍັງນ້ອຍຫັ້ນນາ ລູກຫັ້ນມັກໃຫ້ແມ່ສະຜົມໃຫ້ຕະຫຼອດໃດ໋ ແລະທີ່ສຳຄັນຫັ້ນເລືອກຢາສະຜົມອີກເດ້ລູກຫັ້ນ. ແຕ່ນ້ອຍເຄຍຫຼາຍເລື່ອງປານນັ້ນພຸ້ນນະ. ບໍ່ທຳມະດາລູກຫັ້ນນະ ຫຼາຍເລື່ອງລະບໍ ເລືອກຢາສະຜົມ ຄັນບໍ່ໃຊ້ຄລີນິກເຄລຍນີ້ກະບໍ່ຍອມນີ້. ຄລີນິກເຄລຍນີ້ລູກບໍ່ຍອມ ລູກມັກໃຊ້ຍີ່ຫໍ້ນີ້ແຫຼະ. ຄລີນິກທີ່ຕອນນີ້ປ່ຽນມາຊື່ເປັນເຄຍນີ້ຕະ? ແມ່ນ ເຄລຍ. ແລະກະຍ້ອນຢາສະຜົມໂຕນີ້ແຫຼະ ທີ່ວ່າເຮັດໃຫ້ຜົມລູກເຄລຍນີ້ນະ ງາມຈົນມາຮອດປັດຈຸບັນນີ້ນະ ເຫັນບໍ່ນີ້ນະ? ໂດຍແມ່ ຂອງເພິ່ນໃຊ້ດີອີ່ຫຼີ ເຮົາກໍເລີຍຕິດໃຈ. ແມ່ນແລ້ວ ດຽວແມ່ຊິສະໃຫ້ຜົມໃຫ້ລູກ ແລ້ວຜົມລູກຊິໄດ້ເງົາງາມສະຫຼວຍ ເຫັນບໍ່ລູກນີ້ ຈົ່ງຜົມຍາວນີ້ຍ້ອນຫຍັງ? ຍ້ອນໃຊ້ຄລີນິກໂຕນີ້ແຫຼະ. ໂດຍ ມື້ແລງແມ່ຊິເຮັດໃຫ້ເຮົາງາມໆຄືແມ່ເລີຍແມ່ນບໍ່? ຊ່າງເວົ້າປາກຫວານເນາະເຈົ້ານີ້ເນາະ. ມັນພໍຈະປາກຫວານຄືຈັ່ງຊີ້ນີ້ກະ ຄືຊິບໍ່ຖືກຕີຈັກເທື່ອລະ. ໄປ ແມ່ຊິໄປສະຜົມໃຫ້ລູກ. ຮັກແມ່ເດ້. ໄປ. ໂອ້ຍ ເມື່ອຍ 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 ໂອ້ ປັນແນວໃດ ອັນທີ່ໄປເຮັດ? ໂອ້ຍ ຊິໄດ້ເປັນແນວໃດ? ດາດ້າກໍຍັງເປັນດາດ້າຄືເກົ່າ. ອຸ້ຍ ຫຸ່ນເຊັກຊີຄືເກົ່າ, ແຕ່ຕອນນີ້ໜັກ ຫິ້ວເຄື່ອງມາ ແດດກໍຮ້ອນໆ ໄປຕະຫຼາດນະ ເມື່ອຍເມື່ອຍ. ໂອ້ຍ ຫິ້ວເຄື່ອງຊ່ວຍແດ່. ແລ້ວລະຫວາ? ແລ້ວອີ່ຫຍັງ? ແລ້ວອັນໃດ? ບໍ່ຮູ້ເລື່ອງ. ເອົ້າ ກໍແຫວນທີ່ເອົາໄປເຮັດຫັ້ນເດ. ນີ້ ບໍ່ທຳມະດາ. ນີ້ໃຜ? ນີ້ດາດ້າ. ລຽບຮ້ອຍ ຢູ່ໃນກະເປົາລຽບຮ້ອຍ. ແທ້? ມຶງແມ່. ເອີນະ ໄປ ສະຫົວ. ໂອ້ຍ ກູຫິວຄົນດຽວອີກລະ. ໄປນຳສະຜົມ ເມື່ອຍ. ໂອ້ຍ ຮ້ອນໆໆໆ ໂອ້ຍ ເມື່ອຍເດ້ນ້ອງ. ໂອ້ຍ ເມື່ອຍ. ຊິມາເມື່ອຍຫຍັງ? ເຮົາຫາມຄົນດຽວນີ້ນະ. ໂອ້ຍ ມັນກໍບໍ່ໜັກເອົາແທ້ວ່າ. ບໍ່. ອາກາດກໍບັກຮ້ອນ ມື້ນີ້ຢູ່ຕະຫຼາດ ຈັກຫຍັງແມ່ນຫຍັງ ຄົນມັນກໍຫຼາຍ. ກິນລະຕິເຂົ້ານະ ຈະໄດ້ກໍຮ້ອງໆອີກ. ມັນຮ້ອງມາອີກ ຕາຍຫ່າ. ຈັ່ງໃດອີ ອັນ ລ້ຽງເຮົາບໍ່ອີ່ມ ລ້ຽງເຮົາບໍ່ດີນະ ໄປຊັ້ນແຫຼະ. ເອີ ວ່າແຕ່ ໂຕເຫັນຄືເຈ້ບໍ່ ຕອນຢູ່ຕະຫຼາດນະ? ເຫັນຫຍັງ? ດາດ້າຫັ້ນເດ ຢູ່ຮ້ານເພັດຫັ້ນນະ. ໄປຫຍັງຮ້ານເພັດ? ໂອ້ ຫຼືວ່າ ອາແຄນຫັ້ນນະ ໃຫ້ດາດ້າໄປຊື້ແຫວນເພັດ ເພື່ອເປັນຂອງຂວັນໃຫ້ນິວເຄຍ. ອາດຈະແມ່ນໄດ໋. ຖ້າເປັນຈັ່ງຊັ້ນນະ ເພັດໂຕນີ້ນະ ຕ້ອງເປັນຂອງເຈ້. ເວົ້າມາລະເຫຼືອໃຈ. ແມ່ນຫຍັງເຈ້? ຄັນບໍ່ມີອາຄຳແກ້ວນະ ອາແຄນກໍເອົາເຈ້ເປັນເມຍລາວເດ້. ຕາຍ ໜ້າຄືປາຝານີ້ ຟ້າເອີຍ ພາກັນຍາດກັນ. ເອົາລະ ເວົ້າໂພດເວົ້າປາວ່າ ໂອ້ຍ ເປັນຊັ້ນນະ ຕອນຍັງໜຸ່ມນີ້ ທ້າວກັບຜູ້ໜຶ່ງໄດ໋ ທ້າວກໍຫຼໍ່ກັນຫຍັງກໍ ຕອນຍັງໜຸ່ມນະ. ຕາຍ ບໍ່ເຫັນຮອດເງົາຫຼໍ. ໂອ້ຍ ຢ່າໂພດ ຖືກສິບລໍ້ຢຽບ. ແມ່ນບໍ່? ແລ້ວກໍແບບ ແລ້ວກໍແບບເຕ້ຍໄປເລີຍ. ແຕ່ວ່າມື້ນີ້ນະ ເຮົາຊິແຕ່ງໂຕກັນງາມໆ ໂອ້ຍ ຊິເປັນນາງຟ້າ. ແມ່ນລະ ມື້ນີ້ເຮົາຈະເປັນນາງຟ້າ ຊາລີແອງເຈວ. ໄປໃສ່ ໃຫ້ລືມເລີຍ. ເອົາອີກແລ້ວສູ ກູລືມ ລູກຄ້າແມ່ນຮ້ານອີກລະ. ໃຄແຕ່ມັນລ້າງໜ້າລະເນາະ. ເຂົາບໍ່ລ້າງນິນທາມັນພັງເລີຍ. ໂອ້ ໄປນອນຄືນໄປ ວ່າມັນຊິຕື່ນ. ຕາຍເບິ່ງ ນອນຍັງຂີ້ຮ້າຍ. ຖ້ານ້ຳລາຍເຫີຍ ເຫີຍໃສ່ໝອນກູໝົດລະ. ແລ້ວວຽກແລ້ວງານລະ ໄປຊັກເດີ ນ້ຳລາຍເຫີຍ. ປາກໃຫ້ມັນນອນຢູ່ນີ້ ມາຖືຊ່ອຍແດ່ ຖືຊ່ອຍແດ່. ເຮັດຫຍັງນີ້? ບໍ່ງາມ ອີບໍ່ງາມ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຜົມຂອງທ່ານສາມາດທົນຕໍ່ການທົດສອບຄວາມເສຍຫາຍສູງສຸດບໍ່? ໂດບ ໃຊ້ດອກເຜິ້ງເພື່ອພິສູດເຖິງຄວາມເປັນໄປໄດ້. ດອກໜຶ່ງມີຄຣີມນວດຜົມໂດບປົກປ້ອງ, ອີກດອກບໍ່ມີ. ເມື່ອຖືກຄວາມຮ້ອນລະດັບດຽວກັນ, ຄວາມແຕກຕ່າງແມ່ນຈະແຈ້ງ. ດອກເຜິ້ງທີ່ບໍ່ມີໂດບປົກປ້ອງ ແຫ້ງ ແລະ ແຕກງ່າຍ. ຄຣີມນວດຜົມໂດບ ບຳລຸງລ້ຳເລິກ ເຮັດໃຫ້ເສັ້ນຜົມແຂງແຮງຂຶ້ນ, ປົກປ້ອງຜົມບໍ່ໃຫ້ຖືກທຳລາຍ. ຄຣີມນວດຜົມໂດບ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ມື້ນີ້ເປັນມື້ພິເສດຂອງລູກສາວ ວັນເກີດ ຈັດພິເສດໄປເລີຍ. ອາຫານການກິນ. ວ່າແຕ່ວ່າເຖົ້ານີ້ປານໃດຊິມາເນາະ ຄືມາໃຫ້ຖ້າດົນແທ້ເນາະບາດນີ້. ຈັກເຮັດອີ່ຫຍັງຢູ່? ມື້ນີ້ທ້ອງກະຍັງຮ້ອງພໍປານນັ້ນ. ຊິຕັ້ງໃຈກິນຄັກໆມື້ນີ້ ມື້ເຕີບເມຍເຮົານີ້. ກິນອາຫານທີ່ເຮົາມັກ ອາຫານທະເລ. ໂອ້ຍ ຄິດພາບເນາະ ມີກຸ້ງ ປາໝຶກ ປາແຊລມອນ. ໂອ້ຍ ບໍ່ຢາກຈະນັ້ນເລີຍ ເວົ້າມານ້ຳລາຍໄຫຼ. ອ້າວ ແມ່ມັນ ໄປໃສມາ ຄືນານອອກມາແທ້ພໍ່ເອີຍ? ໂອ້ຍ ກໍລົມກັບລູກນິວເຄລຍໜ້ອຍໜຶ່ງ. ເອົາ ໄປໆໆ ແມ່ກຽມອາຫານພິເສດມື້ນີ້ນະ. ອ້າວ ເປັນຈັ່ງໃດແມ່ມັນ ຊິນຸ່ງຊຸດນີ້ຫວາ ບໍ່ປ່ຽນເຄື່ອງປ່ຽນຫຍັງຫວາ? ບໍ່ປ່ຽນ ຊິພາໄປກິນເຂົ້ານອກບ້ານ ຢູ່ໃກ້ໆ ບໍ່ຈຳເປັນຕ້ອງປ່ຽນເຄື່ອງເນາະ. ມື້ນີ້ເປັນມື້ທີ່ພິເສດ ແມ່ກຽມອາຫານພິເສດໄວ້ໃຫ້ພໍ່ ອາຫານທະເລ. ເອົ້າ ແລ້ວພໍ່ມັນຊັ້ນນະ ຄືບໍ່ປ່ຽນເຄື່ອງປານນີ້ຊັ້ນນັ້ນ? ໂອ້ຍ ຄົນຄືອ້າຍແຄນໜ້າຕາດີ ບໍ່ປ່ຽນເຄື່ອງນຸ່ງຈັ່ງໃດມັນກະເຈົ້າຊູ້ຢູ່ແລ້ວ. ແມ່ຄົງລືມໄປເດ້ເນາະວ່າ ໃນອະດີດນີ້ພໍ່ເຄີຍເປັນນາຍແບບດັງມາກ່ອນ. ແມ່ນບໍ່? ລືມແລ້ວ. ອັນຄວາມຊົງຈຳທີ່ດີນີ້ພໍ່ບໍ່ເຄີຍລືມ. ສຳລັບຂອງຕົວເອງວ່າຊັ້ນເຖາະ. ໄປ ມື້ນີ້ຈັ່ງໃດກະແນວເນາະ ເປັນມື້ທີ່ພິເສດຂອງລູກສາວເຮົາ. ດຽວຊິພາໄປ ໃຫ້ພໍ່ໄປເຝົ້າໂຕະໄວ້ຖ້າ ໄປຈອງໂຕະໄວ້ຖ້າເດີ. ບໍ່ຖ້າດາດ້າ ຖ້ານິວເຄລຍລູກສາວແດ່ຫວາ? ບໍ່ຕ້ອງຖ້າ ເພາະວ່າບໍ່ໄດ້ໄປໄກ ໃກ້ໆນີ້. ເອົາໄປເຝົ້າໂຕະແລ້ວເຮົາກິນກ່ອນໄດ້ ກິນຖ້າໄດ້ຕົວະ ຫຼືວ່າຈັ່ງໃດນີ້? ກິນຖ້າກໍໄດ້ ກິນຖ້າ ພໍ່ຢາກກິນຖ້າກໍໄດ້ ຊິມກ່ອນກໍໄດ້. ສັ່ງອາຫານທີ່ພໍ່ມັກມາແລ້ວບໍ່? ອາຫານທະເລພໍ່ເອີຍ ມື້ນີ້ນະ ປາໝຶກ ກຸ້ງໃຫຍ່ ແລ້ວກໍປາແຊລມອນ. ພໍ່ຊິເຫັນ ຢາກບອກພໍ່ວ່າອາຫານທະເລໝົດເລີຍ ມື້ນີ້ຕຽມພ້ອມ. ມື້ນີ້ພໍ່ກໍຊິສົມນັ້ນລະ. ໄປ ໄປຊັ້ນນະ ໄປ. ມານີ້ເລີຍພໍ່ມັນ ມານີ້ເລີຍ ນີ້ເດ້. ອາຫານທະເລຕຽມໄວ້. ບໍ່ແມ່ນກິນເຂົ້ານອກບ້ານຫວາແມ່? ເອົ້າ ໃນບ້ານຫວານີ້? ໂອ້ ບໍ່ຕະຫຼົກເລີຍເດີແມ່ມັນເດ້. ນີ້ເບິ່ງ ເຈົ້າມາເບິ່ງນີ້ນະ. ອັນນີ້ນະ ອາຫານທະເລທັງນັ້ນເລີຍເດ້ນີ້. ອັນນີ້ປາທູ ເຈົ້າຮູ້ບໍ່ ຂ້ອຍໃຊ້ເວລາເລືອກຕັ້ງເປັນເດືອນໜຶ່ງ ເອີຍ 1 ຊົ່ວໂມງ. ໃຊ້ເວລາເລືອກ 1 ຊົ່ວໂມງເນາະ. ອັນນີ້ຂ້ອຍເລືອກໂຕສ່ຳກັນໝົດເລີຍໃດ໋. ອັນນີ້ນະ ພິເສດສຳລັບ ມື້ນີ້ເປັນມື້ທີ່ພິເສດສຳລັບລູກເຮົາ. ພິເສດແມ່ນເຈົ້າມັກອາຫານທະເລ ຂ້ອຍເລືອກເພື່ອເຈົ້າ. ອັນນີ້ນະ ລະຂຽບກຸ້ງເຮັດຈາກປາທະເລ. ນີ້ຂຽບກຸ້ງ ເປັນຂອງແກ້ມເດ້ ເຈົ້າມັກເດ້ ເຈົ້າມັກຈິບເບຍນ້ອຍໆ ແມ່ນບໍ່? ໂອ້ ຮູ້ໃຈຜົວເຫຼືອເກີນ. ມັກບໍ່ ມັກບໍ່? ອັນນີ້ຄືກັນ ເຮັດຈາກປູອີກ. ປະສົມປະສານອາຫານທະເລທັງນັ້ນ ທັງກຸ້ງທັງປູ ປະສົມຢູ່ໃນນີ້. ແຕ່ຂອງແກ້ມຮູ້ໃຈຜົວເນາະ. ແມ່ນ ແມ່ນໆໆ ແລ້ວເຈົ້າຮູ້ບໍ່ ໝາກນັດນີ້ກໍບໍ່ທຳມະດາເດ້ນີ້ນະ. ມາແຕ່ໃສອີກບັດນີ້? ຂ້າມນ້ຳຂ້າມທະເລມາ. ໂອ້ຍ ໝາກນັດຊື້ມາແຕ່ຕ່າງປະເທດອີກ. ແມ່ນ ນີ້ນະ ສວນຫຼັງບ້ານເຮົາບໍ່ອຶດບໍ່ຢາກ. ຂ້ອຍຮູ້ວ່າເຈົ້າມັກກິນອາຫານທະເລ ຂ້ອຍກໍເລີຍເລືອກແຕ່ອາຫານທະເລມາໃຫ້. ຂ້າມ ອັນນີ້ຂະໜາດໝາກນັດກໍຍັງມາຈາກແຕ່ທະເລພຸ້ນນະນີ້ນະ ຂ້າມມາ. ແມ່ນບໍ່? ປາໝຶກ ປາໝຶກ ປາໝຶກປີ້ງ ປາໝຶກປີ້ງ. ອັນນີ້ປີ້ງມາໄວ້ກ່ອນສີ່ຫ້າໂຕ. ຄວາມຈິງມັນກໍມີຫຼາຍກວ່ານີ້ເນາະ ໝົດແລ້ວເຮົາໄປຊື້ໃກ້ໆ ຂ້າງບ້ານເຮົາມັນມີຂາຍຢູ່. ບໍ່ແມ່ນໃນຫຼັງບ້ານເຮົາຫວາ? ຂ້າງບ້ານໃກ້ໆ ເຂົາເຈົ້າມີຂາຍຢູ່. ອັນນີ້ເອົາໄວ້ ເອົາໜ້ອຍໜຶ່ງກ່ອນເນາະ. ບາບີຄິວ ໝູຈາກຍີ່ປຸ່ນອີກ. ແມ່ນ ເຈົ້າຮູ້ບໍ່ ຂ້ອຍສະຕັອກມາເປັນປີເດ້ນີ້ນະ ເກືອບປີເດ້ນີ້ນະ. ໝູ່ຂ້ອຍໄປທ່ຽວຍີ່ປຸ່ນ ເຈົ້າຮູ້ບໍ່ ຂ້ອຍສັ່ງເຂົາມາ. ສະແດງວ່າຢູ່ຕູ້ເຢັນເຮົາຫັ້ນຕົວະ. ໂອ້ ຟີເຊີ ຄັກບໍ່ພໍ່? ຄັກໆ ມີແຕ່ແນວຄັກໆ. ເຮັດຈັ່ງໃດຊັ້ນນະ ພໍ່ນີ້ຕົກຂັ້ນໄດຕາມເມຍລະ ເຮັດຈັ່ງໃດຊັ້ນ? ເຈົ້ານັ່ງເຝົ້າໂຕະ ເຈົ້ານັ່ງເຝົ້າໂຕະໃຫ້ຂ້ອຍ ໄລ່ແມງວັນແດ່ເດີ ແມງວັນມັນຫຼາຍ. ເຈົ້າໄລ່ແມງວັນ. ໂອ້ຍ ຄັກໆ ມື້ນີ້ ໂອ້ ອາຫານ ເຈົ້ານີ້ແຂກຊິມາຈັກໜ່ອຍ. ແຂກຊິມາ ມີແຕ່ວ່າເຝົ້າໂຕະຖ້າ ຢ່າໃຫ້ໝາກັບແມງວັນມາກິນເດີ. ພໍ່ຊິກິນຫຍັງໄດ້ກ່ອນນີ້? ໂອ້ຍ ພໍ່ຢາກ ໂອ້ ຂະໜົມ ຂະໜົມ ເຈົ້າຫິວແຮງບໍ່? ເອົາໄດ້ ຈະເປັນຫຍັງກໍເຂົ້າໜຽວຢູ່ໃນເຮືອນ ເຈົ້າຄືບໍ່ກິນກ່ອນ? ເຈົ້າຊິໃຫ້ທ້ອງວ່າງ ເຈົ້າຮູ້ບໍ່? ເຈົ້າໄດ້ກິນແລ້ວມັນຊິເປືອງ. ໃຜຊິຄິດເນາະວ່າແມ່ຊິກຽມອາຫານທະເລລະດັບ VIP ປານນີ້. ພໍ່ກໍບໍ່ຢາກກິນເຂົ້າໜຽວໄວ້ແລ້ວເນາະ ຢ້ານມັນຊິອີ່ມ ມັນຊິກິນໄດ້ຈັ່ງໃດເນາະ. Happy birthday ນິວເຄລຍ ຫວັງວ່າອ້າຍບໍ່ໄດ້ມາຊ້າເກີນໄປ ຈົນມີໃຜຢາກແອບອ້າງສິດອ້າງໜ້າຕິບໍ? ເຮີ້ຍ ມຶງເວົ້າແບບນີ້ໝາຍຄວາມວ່າຈັ່ງໃດ? ເອົ້າ ແລ້ວແຫວນທີ່ອ້າຍໃຫ້ນິວເຄລຍໄປໃສ? ແຫວນມັນກໍງາມຢູ່ໃດ໋ ແຕ່ມັນມີຄ່າເກີນໄປ ມັນຄືຊິບໍ່ເໝາະກັບເຄຍດອກ. ແສນດີຊື້ແຫວນໃຫ້ເປັນຂອງຂວັນ ນິວເຄລຍບໍ່ມັກຍັງບໍ່ພໍ ຍັງເອົາແຫວນໄປໃຫ້ເຂົາເຈົ້າອີກ. ກະແສນດີບໍ່ບອກເດ ເຄຍກໍບໍ່ຮູ້ລະເນາະ. ກໍບອກໄປແລ້ວ ແຕ່ເຄຍກໍບໍ່ຟັງ ຖ້າບອກໄປກໍບໍ່ເຫັນຊິຟັງເລີຍນະ. ແຖມຍັງເອົາແຫວນໃຫ້ເຂົາເຈົ້າອີກ. ບໍ່ໄດ້ຫຼາ